ສະບາຍດີທຸກຄົນ, ມື້ນີ້ພານິດຈະນຳເອົາເລື່ອງລາວພະເກຈິອາຈານດັງຂອງລາວເຮົາ ມາເລົ່າໃຫ້ກັບທຸກຄົນໄດ້ຮັບຟັງ, ເຊິ່ງເປັນທີ່ສຸດແຫ່ງພະເກຈິອາຈານ, ນັ້ນກໍຄືພະອາຈານຊາຄຳແດງ. ເຊິ່ງເລື່ອງລາວຕຳນານຄວາມເປັນມາຂອງເພິ່ນຈະເປັນແນວໃດນັ້ນ, ດຽວເຮົາໄປຮັບຊົມຮັບຟັງພ້ອມກັນເລີຍ. ແລະ ກ່ອນທີ່ຈະໄປຮັບຊົມນັ້ນ, ພານິດຂໍຝາກໃຫ້ທຸກຄົນຊ່ວຍກົດໄລກົດຕິດຕາມໃຫ້ກັບພານິດແດ່ເດີ. ຂໍຂອບໃຈ. ພະອາຈານຊາຄຳແດງ ເພິ່ນໄດ້ສຳເລັດເຕໂຊຍານ ເກຈິອາຈານເມືອງລາວ. ເພິ່ນເປັນພະເກຈິອາຈານ ຫຼື ພະພິສຸທີ່ແຕກສານໃນວິຊາຕ່າງໆ ເຊັ່ນ ເປັນນັກເທດ, ຊ່ຽວຊານດ້ານຢາສະໝຸນໄພ, ມີວິຊາອາຄົມຫຼາກຫຼາຍ, ເຊິ່ງໃນປະເທດໄທກໍມີອາຈານເກຈິຫຼາກຫຼາຍ ຢ່າງເຊັ່ນ ຫຼວງປູ່ທວດ, ອາຈານທຳມະໂສດ, ຫຼວງປູ່ສຸກ, ຫຼວງພໍ່ເງິນ, ຫຼວງປູ່ຊານ, ຫຼວງປູ່ແຫວນ. ເຊິ່ງປະຫວັດຄວາມເປັນມາຂອງພະອາຈານຊາຄຳແດງນັ້ນ ບໍ່ຄ່ອຍມີຄວາມເປັນມາຫຼາກຫຼາຍ, ເຊິ່ງບໍ່ມີໃຜທີ່ຮູ້ເລື່ອງລາວຂອງເພິ່ນໄດ້ຢ່າງເລິກເຊິ່ງ, ເຊິ່ງມັກຈະເປັນເນື້ອຫາທີ່ພະອາຈານຊາໂງ່ນ ຜູ້ທີ່ເປັນລູກສິດຂອງອາຈານຊາຄຳແດງ ໄດ້ເລົ່າໃຫ້ຟັງເອົາໄວ້. ເຊິ່ງໃນປັດຈຸບັນທ່ານໄດ້ມໍລະນະພາບແລ້ວ, ເຊິ່ງເປັນອີກເນື້ອຫາໜຶ່ງທີ່ເລົ່າຈາກຄູບາອາຈານຜູ້ໃກ້ຊິດຂອງອາຈານຊາຄຳແດງ. ເພິ່ນໄດ້ຈຳພັນສາຢູ່ທີ່ວັດແກ້ງກຸມ ເມືອງໂຂງ ນະຄອນຈຳປາສັກ, ເຊິ່ງໄດ້ມີຄູບາໃຫ້ການຢືນຢັນວ່າ ເພິ່ນເປັນຫຼານຂອງຫຼວງປູ່ສົມເດັດລຸນ ເມືອງໂພນທອງ ແຂວງຈຳປາສັກ. ເຊິ່ງນິດໄສຂອງອາຈານເພິ່ນເປັນຄົນທີ່ເວົ້າໜ້ອຍ ແລະ ປະຕິບັດຫຼາຍ, ເຊິ່ງເພິ່ນໄດ້ປະຕິບັດວິປັດສະນາກຳມະຖານ ຈົນເພິ່ນຈົບເຕໂຊຍານ, ເຊິ່ງສາມາດເຫາະເຫີນເດີນອາກາດໄດ້, ຫາຍໂຕໄດ້, ແປງກາຍ, ເສກດິນເສກຫີນໃຫ້ກາຍເປັນທອງຄຳໄດ້ດັ່ງໃຈສັ່ງ, ມີເມດຕາຕໍ່ຍາດໂຍມ. ເມື່ອທ່ານໄດ້ໄປຈຳພັນສາຢູ່ບ່ອນໃດ, ກໍມັກຈະມີຍາດໂຍມທີ່ນັບໜ້າຖືຕາ. ໝູ່ບ້ານໃດທີ່ເປັນໂລກພະຍາດ, ເພິ່ນກໍສາມາດຮັກສາໄດ້ທ່ວງທັນທີ. ບ້ານໃດເມືອງໃດທີ່ເກີດໄພແລ້ງ, ທ່ານກໍມີຄວາມສາມາດເອີ້ນຟ້າເອີ້ນຝົນໄດ້ດັ່ງໃຈນຶກ. ຄວາມສາມາດ, ຄວາມຮູ້ ແລະ ຍານປັນຍາຂອງທ່ານນັ້ນມີຫຼາຍ, ຈຶ່ງເຮັດໃຫ້ປະຊາຊົນໃນແຂວງຈຳປາສັກມີຄວາມເຫຼື້ອມໃສສັດທາໃນໂຕເພິ່ນເປັນຢ່າງຫຼາຍ ແລະ ເພິ່ນກໍໄດ້ແກ້ບັນຫາໄດ້ຢ່າງທະລຸປຸໂປ່ງ. ເຊິ່ງຈຸດເລີ່ມຕົ້ນຂອງການຫາຍໂຕໄປຂອງພະອາຈານຊາຄຳແດງນັ້ນ ເກີດຂຶ້ນໃນຍຸກສະໄໝລາວແດງ ອັນມີກຸ່ມອຳນາດລົບລ້າງລະບອບລັດຖະບານລາວໃນຕອນນັ້ນ. ໃນຂະນະນັ້ນເອງມີຄວາມຮຸນແຮງ ແລະ ເປັນເຫດພວງໃນເລື່ອງຂອງສາສະໜາໃນລາວໃຫ້ຕົກຕ່ຳລົງ. ພະ ຫຼື ສາມະເນນຜູ້ທີ່ຍັງໜຸ່ມນ້ອຍ ຕ້ອງໃຫ້ປູກເຂົ້າລ້ຽງໝູເພື່ອແລກກັບເຂົ້າ ແລະ ຊີວິດ. ສ່ວນພະສົງທີ່ອາຍຸສູງໄວ ຈະໃຫ້ໄປສານກະຕິບກະຕ່າ, ສານຊຸ້ມ ແລກກັບເຂົ້າກັບຊີວິດ. ພະສົງທີ່ມີຕຳແໜ່ງກໍໄດ້ໃຊ້ຕຳແໜ່ງຕໍ່ລອງກັບພວກລົບລ້າງລະບອບລາວ, ເຊິ່ງບໍ່ເວັ້ນແມ້ແຕ່ອາຈານຊາຄຳແດງນັ້ນເອງ. ເນື່ອງດ້ວຍຄວາມເປັນພະອາຈານທີ່ມີສະຕິປັນຍາຫຼັກແຫຼມ ແລະ ຊ່ວຍເຫຼືອລັດຖະບານລາວ, ຄວາມເກັ່ງກ້າສາມາດຂອງເພິ່ນ ຈຶ່ງໄດ້ເຮັດໃຫ້ທາງຝັ່ງຝ່າຍທີ່ຕ້ອງການລົບລ້າງລະບອບລາວ ໄດ້ຫາວິທີກຳຈັດພະອາຈານຊາຄຳແດງ. ຫາກພະອາຈານທ່ານຜູ້ນີ້ຍັງຢູ່, ອາດຈະເກີດບັນຫາຂຶ້ນໃນພາຍພາກໜ້າກໍໄດ້, ເຮັດໃຫ້ລຳບາກໄດ້, ເລີຍມາທັກຖາມວ່າ ໃຫ້ມາຢູ່ຝ່າຍລົບລ້າງລັດຖະບານລາວ, ຫາກບໍ່ຍິນຍອມຈະຂ້າຖິ້ມເສຍ. ຝ່າຍລົບລ້າງລັດຖະບານລາວຈຶ່ງໄດ້ວາງແຜນປອມໂຕເປັນຊາວບ້ານ, ແຝງໂຕລອບຂ້າພະອາຈານຊາຄຳແດງ. ເມື່ອຕອນເດິກຂອງມື້ໜຶ່ງ, ຝ່າຍລົບລ້າງລັດຖະບານໄດ້ໃຊ້ປືນສັ້ນຍິງຊາວບ້ານທີ່ນອນເຝົ້າພະອາຈານຊາຄຳແດງຕາຍເຈັດສົບ ແລະ ສາຫັດໜຶ່ງ, ແລ້ວກໍຍ່າງເຂົ້າໄປໃນກຸຕິ ແລ້ວໄດ້ໃຊ້ໄມ້ຕີອາຈານຊາຄຳແດງ ຈົນພະອາຈານຊາຄຳແດງໄດ້ແນ່ນິ່ງໄປ, ແລ້ວກໍໄດ້ໃຊ້ໄຟເຜົາກຸຕິ ເພື່ອໃຫ້ແນ່ໃຈວ່າທ່ານໄດ້ມໍລະນະພາບໃນກອງໄຟຢ່າງແນ່ນອນແລ້ວ. ເມື່ອຮຸ່ງເຊົ້າມື້ຕໍ່ມາ, ເພິ່ນກໍໄດ້ຍ່າງອອກບິນທະບາດໂຜດສັດເປັນປົກກະຕິ, ເຊິ່ງກໍໄດ້ສ້າງຄວາມແປກໃຈ ໃຫ້ກັບຝ່າຍລົບລ້າງລັດຖະບານຢ່າງແຮງ, ເຊິ່ງຄັ້ງທີສອງ ຝ່າຍລົບລ້າງລັດຖະບານໄດ້ອອກກົນອຸບາຍລວງຂ້າພະອາຈານຊາຄຳແດງອີກຄັ້ງ, ໂດຍໃຫ້ນາຍບ້ານທີ່ທາງຝ່າຍລົບລ້າງລັດຖະບານຈັບມາເປັນໂຕປະກັນ ໄດ້ເປັນນົກຕໍ່ຫຼອກນິມົນໃຫ້ພະອາຈານຊາຄຳແດງ ແລ້ວຍິງດ້ວຍປືນລູກຊອງ, ຈັບມັດມືມັດຕີນຖ່ວງນ້ຳ, ແລ້ວຄວາມອັດສະຈັນກໍໄດ້ເກີດຂຶ້ນອີກຄັ້ງ. ເມື່ອຮອດຕອນເຊົ້າມື້ໃໝ່ມາ, ທ່ານອາຈານກໍຍັງໄດ້ອອກບິນທະບາດຄືເກົ່າເປັນປົກກະຕິ. ແລະ ຄັ້ງທີສາມ ກ່ອນທີ່ພະອາຈານຊາຄຳແດງຈະຫາຍໂຕໄປຢ່າງປິດສະໜານັ້ນ, ດ້ວຍເຫດທີ່ທ່ານອາດຈະຢູ່ເມືອງລາວບໍ່ໄດ້, ຍ້ອນທ່ານມີຄວາມຝາກໃຝ່ຊ່ວຍເຫຼືອທາງລັດຖະບານລາວ ແລະ ເປັນເຫດໃຫ້ທາງຝ່າຍທີ່ຢາກລົບລ້າງລະບອບລັດຖະບານລາວ ຕ້ອງຫາວິທີກຳຈັດ, ຈຶ່ງອອກກົນອຸບາຍ ໃຫ້ພະຊັ້ນຜູ້ໃຫຍ່ນິມົນເພິ່ນໄປທີ່ບ້ານຫ້ວຍແມ່ສັງ ແລ້ວກໍໄດ້ລົງມືສັງຫານ, ໄດ້ໃຊ້ທ້າຍປືນອາກາຕີຈົນເສຍຊີວິດ. ເມື່ອທາງຝ່າຍລົບລ້າງລະບອບລັດຖະບານຄິດວ່າເພິ່ນໄດ້ມໍລະນະພາບແລ້ວ, ທີ່ບ້ານຫ້ວຍແມ່ສັງ ຍັງມີທາດເຈດີ ແລະ ຫຼຸມຝັງສົບຂອງທ່ານຢູ່. ແຕ່ບ່ອນຝັງສົບຂອງເພິ່ນນັ້ນ ກັບມີພຽງຕົ້ນກ້ວຍ. ຄົນທີ່ເອົາສົບຂອງທ່ານໄປຝັງນັ້ນ ກໍຍັງບໍ່ຮູ້ເລີຍວ່າຝັງຕົ້ນກ້ວຍຢູ່. ເມື່ອກັບໄປຂຸດເບິ່ງ ກັບເປັນພຽງຕົ້ນກ້ວຍ ເຊິ່ງມີເຊືອກມັດໄວ້ຢູ່, ເຊິ່ງເກີດຂຶ້ນດ້ວຍຄວາມອະພິນິຫານຂອງເພິ່ນ. ຫຼັງຈາກນັ້ນກໍບໍ່ມີໃຜໄດ້ເຫັນພະອາຈານຊາຄຳແດງອີກເລີຍ, ເຊິ່ງບາງຄົນກໍຄິດວ່າເພິ່ນອາດຈະເສຍຊີວິດຢ່າງແທ້ຈິງແລ້ວ, ບາງຄົນກໍເຊື່ອວ່າທ່ານອາດຈະຂ້າມໄປທີ່ຝັ່ງຂະເໝນ, ບາງຄົນກໍຄິດວ່າທ່ານອາດຈະກາຍທິບໄປແລ້ວ, ຢູ່ໃນປ່າດົງພົງໄພ ທຸກທີ່ທຸກຫົນທຸກແຫ່ງ. ເຊິ່ງວັດຖຸມົງຄົນທີ່ພະອາຈານຊາຄຳແດງໄດ້ສ້າງຂຶ້ນມານັ້ນ, ໃນຕອນທີ່ເພິ່ນໄດ້ມີຊີວິດຢູ່, ລູກສິດຂອງເພິ່ນໄດ້ສ້າງຫຼຽນຂອງເພິ່ນດ້ວຍກັນຈຳນວນສາມລຸ້ນ, ເຊິ່ງໄດ້ກ່າວກັນວ່າ ແຕ່ລະລຸ້ນໄດ້ສ້າງຈຳນວນ 1000 ຫຼຽນ. ເຊິ່ງໃນລຸ້ນນີ້ເພິ່ນໄດ້ມີຄວາມຕັ້ງໃຈສ້າງ, ເພິ່ນໄດ້ອະທິຖານຈິດພຽງແຕ່ 1000 ຫຼຽນ. ທຸກຫຼຽນມີຄວາມສັກສິດຫຼາຍ, ເຊິ່ງໃນການກົດ ເພິ່ນກໍໄດ້ລົງມືກົດເອງສອງຫຼຽນຄັ້ງແລກຕາມເດີມ ແລະ ຫຼຽນຕໍ່ໄປກໍໄດ້ໃຫ້ລູກສິດໄປກົດ, ກົດໄປ ສ້າງໄປຈົນຄົບ 1000 ຫຼຽນ. ແຕ່ລູກສິດເພິ່ນພັດໄດ້ກົດເພີ່ມອີກໜຶ່ງຫຼຽນ ຈົນກາຍເປັນ 1001 ຫຼຽນ. ຫຼຽນທີ່ກົດເພີ່ມມານັ້ນ ເກີດຄວາມອັດສະຈັນຄືບລັອກແຕກ, ຈຶ່ງບໍ່ສາມາດເຮັດຕໍ່ໄປອີກ. ເຊິ່ງຫຼຽນອາຈານຊາຄຳແດງເອງ ໄດ້ມີຄວາມນິຍົມມາຕັ້ງແຕ່ດົນນານແລ້ວ, ເຊິ່ງຊາວບ້ານໃນເຂດແຂວງຈຳປາສັກ ອາໄສຢູ່ໃນດອນໂຂງ ໃນເຂດຕິດກັບຊາຍແດນຂະເໝນ, ເຊິ່ງຊາວບ້ານກໍໄດ້ມີອາຊີບຄ້າຂາຍ, ເຊິ່ງສ່ວນໃຫຍ່ແລ້ວກໍເປັນລູກສິດຂອງອາຈານຊາຄຳແດງ. ເຊິ່ງຄັ້ງທີສອງ ໄດ້ສ້າງຫຼຽນພະອາຈານຊາຄຳແດງໃນປີ, ພ.ສ. 2547 ຂຶ້ນມາອີກ. ເຊິ່ງເລື່ອງລາວທັງໝົດທີ່ພານິດໄດ້ນຳເອົາມາຝາກ ກໍໄດ້ຈົບລົງພຽງເທົ່ານີ້. ເຊິ່ງເລື່ອງລາວນີ້ອາດເປັນຄວາມເຊື່ອສ່ວນບຸກຄົນ ທີ່ເລົ່າປາກຕໍ່ປາກກັນມາ, ເຊິ່ງທຸກຄົນຈົ່ງໃຊ້ວິຈາລະນະຍານໃນການຮັບຟັງ. ຂໍຂອບໃຈ.